ຕອນນີ້ກະຮອດຫຼັງຄັ້ງແລ້ວພີ່ນ້ອງ, ຕີນພູຂຶ້ນໄປດ່ານລາວຫວຽດນາມເນາະ, ດ່ານຈະລໍ, ດ່ານນາເຜົ່າຈະລໍເນາະ, ໄປສົ່ງຫຼານໄປຮຽນ. ທາງຈະຍາກໆໜ້ອຍໜຶ່ງເນາະ, ເດີນທາງຂຶ້ນໄປດ່ານເດີ ປະມານ 14 ກິໂລເນາະ. ທາງຈະມີຂຸມມີບໍ່ໜ້ອຍໜຶ່ງ ທາງຂຶ້ນດ່ານ. ຕອນນີ້ເຮົາກະມາຮອດດ່ານແລ້ວພີ່ນ້ອງ, ດ່ານນາເຜົ່າຝັ່ງລາວເນາະ. ຈະທຳການແຈ້ງເອກະສານເນາະ. ອັນນີ້ໜ້າດ່ານຂອງນາເຜົ່າ, ດ່ານສາກົນນາເຜົ່າເດີພີ່ນ້ອງ. ຫຼັງຈາກພົ້ນດ່ານແລ້ວກະເຂົ້າມາ ກຳລັງເດີນທາງໄປດ່ານຫວຽດນາມພີ່ນ້ອງ, ດ່ານຫວຽດນາມ. ອັນນີ້ຢູ່ໃຈກາງແຖວດ່ານຫວຽດນາມເນາະ, ກຳລັງເຂົ້າໃນປະຕູໂຂງຂອງຫວຽດນາມເພິ່ນ. ໂຕນີ້ກໍມີການຍົກຕູ້ຍົກຫຍັງເນາະ, ສຳລັບລຳລຽງຂົນຖ່າຍສິນຄ້າເຂົ້າຫວຽດນາມ ອອກຫວຽດນາມເນາະ. ຮອດປະຕູໂຂງຝັ່ງຫວຽດນາມແລ້ວພີ່ນ້ອງ. ດ່ານກົກຕີຈະລໍເນາະ, ຈະລໍ ຈະລໍ. ຄະນະຂອງທາງໂຮງຮຽນສຶກສາເພິ່ນກະເຂົ້າມາແຈ້ງເອກະສານເນາະ, ຕຽມເດີນທາງເຂົ້າຫວຽດນາມສົ່ງນັກສຶກສາເນາະ. ຕອນນີ້ເຮົາກະມາແຈ້ງເອກະສານໃຫ້ຍາດຕິພີ່ນ້ອງເຮົາ ເພື່ອເດີນທາງເຂົ້າສູ່ຫວຽດນາມເນາະ, ສົ່ງລູກສົ່ງຫຼານເນາະ. ນີ້ ຕອນນີ້ກະມາຮອດຈຸດທີ່ສົ່ງ ບໍ່ແມ່ນເນາະ, ໂຕນີ້ຮ້ານອາຫານເນາະ, ຮ້ານອາຫານຢູ່ແຄແວ. ກິນເຂົ້າທ່ຽງກ່ອນເດີພີ່ນ້ອງ, ເພີ່ມພະລັງກ່ອນ. ຕອນນີ້ຮອດໂຮງຮຽນ ຈຸດທີ່ນັກຮຽນຈະລົງກຸ່ມແລກເນາະ. ອັນນີ້ໂຮງຮຽນແພດເນາະ ຂອງຮາຕິງເນາະ. ກຸ່ມນີ້ລົງກ່ອນ, ຫຼານຊາຍຈະຍັງບໍ່ລົງນີ້ເນາະ. ອັນນີ້ກຸ່ມນັກຮຽນແພດເນາະ, ໂຮງຮຽນແພດຮາຕິງ. ກຸ່ມໜຶ່ງຈະລົງນີ້, ລົງຫຼາຍໜ້ອຍໜຶ່ງໂຕນີ້. ເຄື່ອງຂອງເນາະ ທີ່ພອງທີ່ພັກ. ຕໍ່ໄປກະໄປໂຮງຮຽນຮາຕິງເລີຍ. ໂຮງຮຽນນີ້ຫຼານຊາຍຈະຮຽນການເງິນເນາະ, ແລ້ວກະມີພວກໄອທີນະ, ແລ້ວກະໂຮງຮຽນລະດັບ ມ.4 ມ.5 ມາຮຽນເນາະ. ຮອດແລ້ວກະມືດໜ້ອຍໜຶ່ງ, ກະມີຝົນລິນຝົນຝອຍ, ບໍ່ເປັນອຸປະສັກໃນການມາຮ່ຳຮຽນສຶກສາຂອງເດັກນ້ອຍນັກຮຽນ. ຕອນນີ້ກະຫຼານຊາຍໄດ້ຫ້ອງຊັ້ນ 5 ເນາະ, ໄດ້ຫ້ອງຊັ້ນ 5. ຕອນນີ້ກະນີ້ຫ້ອງເພິ່ນນະ ຢູ່ນີ້ແຫຼະ, ຫຼານຊາຍຂ້ອຍນີ້ແຫຼະ ບອຍ ໄອ້ບອຍ ຮຽນ. ຕອນສົ່ງຫຼານແລ້ວກະມາຫາທີ່ພັກນອນ. ນີ້ຫ້ອງສຸດຫຼູສຸດງາມເນາະ, ລາຄາປະຢັດຕອນນີ້, ຍາມນີ້ລາຄາຖືກເນາະ, ມີອ່າງນ້ຳວຸດຊີນຳ. ໄອ້ມອນ ໄອ້ມອນ ຫຼານຊາຍກະວ່າເພິ່ນໄດ້ຫ້ອງສຸດງາມແລ້ວ ເພິ່ນດີໃຈ, ມີອ່າງນ້ຳວຸດຊີນຳ. ຫ້ອງສວຍງາມຫຼາຍ. ບາຍບາຍສູ່ຜູ້ສູ່ຄົນເນາະ, ແລ້ວພໍ້ກັນ.